ບາຍດີພີ່ນ້ອງປ້ອງປາຍມາທຸກຄົນເນາະ, ມື້ນີ້ຊິມາເວົ້າອີກອັນໜຶ່ງເນາະ, ຍ່າງເລາະໄປນຳທຳມະຊາດນຳ. ນີ້ ລ່າສຸດເນາະ ປີກາຍນີ້ເນາະ ລານມັນແຕ່ລະລານລົງລາຄາເນາະ, ລົງລາຄາຈາກ 2000 ຄືປີກ່ອນໆ ລົງມາເຫຼືອ 1000 ລົງມາເຫຼືອ 700. ບັດນີ້ມື້ນີ້ລ່າສຸດ ມັນບໍ່ແມ່ນເດືອດຮ້ອນແຕ່ສວນມັນ ເຈົ້າຂອງສວນມັນເນາະ, ເດືອດຮ້ອນຮອດຈຸລົດໄຖເນາະ. ດຽວນີ້ເຈົ້າຂອງລົດໄຖນີ້ ງໍ້ເຈົ້າຂອງສວນເນາະ. ຄັນໄປຫາງານແຫຼະ ເຈົ້າຂອງສວນບໍ່ມີລຳມັນຕົ້ນແຫຼະ, ເຈົ້າຂອງລົດໄຖໄດ້ຫາລຳມັນຕົ້ນໃຫ້ເຂົາ ຈຶ່ງໄດ້ດຸດສວນໃຫ້ເຂົາ. ເຫັນບໍ່? ມັນເດືອດຮ້ອນໝົດ, ບໍ່ໄດ້ເດືອດຮ້ອນແຕ່ສະເພາະເຈົ້າຂອງມັນເດີ, ລົດໄຖກໍເດືອດຮ້ອນ ບໍ່ມີວຽກເຮັດ ພີ່ນ້ອງເອີຍ. ເຫັນ ມັນເຮັດເປັນຂະບວນເລີຍ. ຖ້າມັນເປັນລາຄາ ລົດໄຖກໍໄດ້ວຽກຫຼາຍ, ເຈົ້າຂອງລານມັນກໍໄດ້ມັນຫຼາຍ. ບັດເຂົາບໍ່ປູກເດ້ ໄປກົດລາຄາເຂົາເນາະ. ເອົາ ຄລິບນີ້ຝາກໄວ້ສ່ຳນີ້.